ບໍ່ວ່າທ່ານຈະຮັບຟັງຢູ່ໃສ, ບໍ່ວ່າທ່ານຈະຮູ້ສຶກແນວໃດ, ຂໍຕ້ອນຮັບທ່ານເຂົ້າສູ່ສະຖານທີ່ອັນແສນອົບອຸ່ນ, ບ່ອນທີ່ເຮົາຈະຮັກສາໃຈຂອງເຮົາໄປນຳກັນ. ສະບາຍດີຜູ້ຟັງທີ່ໜ້າຮັກທຸກຄົນ, ຍິນດີຕ້ອນຮັບກັບມາພົບກັນອີກຄັ້ງໃນຮິວໃຈພອດແຄສ. ມື້ນີ້ເຮົາຈະມາເວົ້າໃນຫົວຂໍ້ກ່ຽວກັບ ເມື່ອຄຳວ່າເປັນຫຍັງຍັງຄົງຄ້າງໃນໃຈ. ເຄີຍບໍ່ ທີ່ຕື່ນເຊົ້າມາແລ້ວທ້ອງຟ້າທີ່ເຄີຍສົດໃສກັບມືດມົນລົງ? ຟັງເພງຮັກເພງໃດກໍຮູ້ສຶກເສົ້າກວ່າເກົ່າ. ຫຼັງຈາກການຈາກລາ, ສິ່ງທີ່ມັກຈະໜັກໜ່ວງທີ່ສຸດບໍ່ແມ່ນຄວາມເຫງົາ, ແຕ່ແມ່ນຄຳຖາມທີ່ວ່າ ເປັນຫຍັງ? ເປັນຫຍັງຄົນທີ່ເຮົາຮັກຈຶ່ງຈາກໄປ? ເປັນຫຍັງເລື່ອງລາວຂອງເຮົາຕ້ອງຈົບລົງແບບນີ້? ຄຳຖາມນີ້ມັນຄືກັບໝອກໜາທີ່ປົກຄຸມຫົວໃຈ, ເຮັດໃຫ້ເຮົາຍ່າງໄປທາງໜ້າບໍ່ໄດ້, ວົນວຽນຢູ່ກັບອະດີດທີ່ບໍ່ສາມາດກັບໄປແກ້ໄຂໄດ້. ມັນຄືກັບເຮົາກຳລັງຢືນຢູ່ໜ້າປະຕູທີ່ຖືກລັອກໄວ້. ເຮົາເຊື່ອວ່າຄຳຕອບຂອງຄຳຖາມທີ່ວ່າເປັນຫຍັງ ນັ້ນຄືລູກກະແຈພຽງດອກດຽວທີ່ຈະໄຂປະຕູນີ້ໄດ້. ເຮົາຈຶ່ງໃຊ້ເວລາທັງໝົດເຝົ້າຖ້າ, ຖ້າໃຫ້ເຂົາຄົນນັ້ນເອົາກະແຈມາໄຂໃຫ້, ເພື່ອທີ່ເຮົາຈະໄດ້ກ້າວຕໍ່ໄປ. ເຮົານັ່ງຢູ່ໜ້າປະຕູນັ້ນມື້ແລ້ວມື້ເລົ່າ, ໂດຍທີ່ບໍ່ໄດ້ສັງເກດເລີຍວ່າ ຢູ່ຂ້າງໆເຮົານັ້ນຍັງມີໜ້າຕ່າງທີ່ເປີດກວ້າງຢູ່, ທີ່ແສງແດດກຳລັງສ່ອງເຂົ້າມາຢ່າງອົບອຸ່ນ. ແລ້ວຈະເປັນແນວໃດ ຖ້າເຮົາບໍ່ຈຳເປັນຕ້ອງໃຊ້ລູກກະແຈດອກນັ້ນ? ຈະເປັນແນວໃດຖ້າຄຳຕອບທີ່ເຮົາຕ້ອງການທີ່ສຸດ ບໍ່ແມ່ນຄຳຕອບຈາກເຂົາ, ແຕ່ແມ່ນການອະນຸຍາດຈາກຕົວເຮົາເອງໃຫ້ກ້າວເດີນຕໍ່ໄປ? ບາງທີການຍອມຮັບວ່າບາງຄຳຖາມກໍບໍ່ມີຄຳຕອບນັ້ນແຫຼະ ຄືລູກກະແຈທີ່ແທ້ຈິງ ທີ່ສາມາດປົດລັອກຫົວໃຈຂອງເຮົາໄດ້. ມັນບໍ່ແມ່ນການຍອມແພ້, ແຕ່ມັນຄືການເລືອກທີ່ຈະປົດປ່ອຍຕົວເອງອອກຈາກການລໍຖ້າທີ່ບໍ່ມີວັນສິ້ນສຸດ ແລະ ຫັນມາໃສ່ໃຈໜ້າຕ່າງຂອງເຮືອນທີ່ເປີດຢູ່ຂ້າງໆເຮົາ. ມື້ນີ້ລອງເຮັດສິ່ງງ່າຍໆສອງຢ່າງເບິ່ງເນາະ. ໜຶ່ງ, ເອົາເຈ້ຍມາແຜ່ນໜຶ່ງ ແລ້ວຂຽນຄຳຖາມທີ່ຄ້າງຄາໃຈຂອງເຈົ້າທັງໝົດລົງໄປ. ຂຽນຄຳວ່າເປັນຫຍັງ ໂຕໃຫຍ່ໆເລີຍກໍໄດ້. ການໄດ້ເຫັນມັນຢູ່ເທິງໜ້າເຈ້ຍ ຈະຊ່ວຍໃຫ້ເຮົາເຫັນວ່າມັນເປັນພຽງຄຳຖາມ, ບໍ່ແມ່ນກຳແພງທີ່ຂວາງກັ້ນຊີວິດເຮົາ. ສອງ, ຫຼັງຈາກນັ້ນໃຫ້ພັບເຈ້ຍແຜ່ນນັ້ນເກັບໄວ້ ແລ້ວຖາມຄຳຖາມໃໝ່ກັບຕົວເອງວ່າ ມື້ນີ້ຂ້ອຍຈະເຮັດຫຍັງເພື່ອໃຫ້ຕົວເອງມີຄວາມສຸກໄດ້ແດ່? ບໍ່ຕ້ອງເປັນສິ່ງທີ່ຍິ່ງໃຫຍ່ດອກ, ອາດຈະເປັນການຊົງກາແຟຫອມໆ, ອ່ານໜັງສືທີ່ມັກ ຫຼື ໂທຫາໝູ່ສະໜິດ. ເລີ່ມຈາກການຊອກຫາຄຳຕອບໃຫ້ກັບຄຳຖາມໃໝ່ນີ້, ຄຳຖາມທີ່ຈະພາເຮົາກ້າວໄປຂ້າງໜ້າ, ໄປຫາແສງສະຫວ່າງທີ່ລໍຖ້າຢູ່ຫັ້ນ. ສຸດທ້າຍນີ້, ໃຜມັກລາຍການດີໆແບບນີ້, ຂໍຊ່ວຍເຫຼືອພວກເຮົາໂດຍການກົດໄລ, ກົດແຊເພຈໃຫ້ເຮົາແດ່ເດີ, ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຜົນງານດີໆແບບນີ້ຕໍ່ໄປ. ແລ້ວພົບກັນໃໝ່ໃນຕອນຕໍ່ໄປ. ພວກເຮົາຈະຮັກສາຫົວໃຈຂອງເຮົາໄປນຳກັນ.